ສະບາຍດີທຸກຄົນ, ຕອນນີ້ປະດັບດິນຢູ່ທີ່ Walking Street ຢູ່ທີ່ໂຮຈິມິນຊິຕີເນາະທຸກຄົນ. ໂອ້ ຄົນກໍຫຼາຍ ລົດກໍຫຼາຍ. ນີ້ກໍຄືທາງເຂົ້າໄປເນາະທຸກຄົນ. ອ່ານວ່າຈັ່ງໃດອະ ບວນບຽນ Walking Street ອີ່ຫຍັງປະມານຫັ້ນບໍ. ດຽວປະດັບດິນຈະພາຍ່າງເລາະເບິ່ງບັນຍາກາດເດີວ່າຈະເປັນຈັ່ງໃດເນາະ. ແຕ່ວ່າເຂົາເຈົ້າເປີດເພງຄ່ອນຂ້າງຈະສຽງດັງ, ຈະເປັນຈັ່ງໃດກໍລອງໄປເບິ່ງນຳກັນວ່າຈະມ່ວນຈະມັນຂະໜາດໃດ. ກໍເປັນຄັ້ງທຳອິດຂອງປະດັບດິນໃນການມາ. ໂອ້ ເປັນຕາຢ້ານຂະໜາດເລີຍ. ຍັງມີລົດຈັກເຂົ້າມາຢູ່ບາງຄັນນະ. ມີຮ້ອງເພງສົດນຳຢູ່ນີ້. ໂອ້ ສຽງເພງ. ຄຶກຄັກແທ້. ໂອ້ ບໍ່ເຄີຍເຫັນຢູ່ໃສມາກ່ອນແບບນີ້ເນາະ, ສຸດຍອດເລີຍ. ໂອ້ ເປັນແບບນີ້ເນາະທຸກຄົນ. ໂອ້ ກໍເປັນຕາມ່ວນອີ່ຫຼີໄດ໋ ເປັນຕາມາຍ່າງຂະໜາດໃດ. ໄມ່ໄດ້ຄິດວ່າມ່ວນຫຼາຍເນາະ. ເຂົາເຈົ້າມີຜູ້ແສຜູ້ສາວມາຢືນຢູ່ໜ້າຮ້ານ ແລ້ວກໍເຕັ້ນກັນ. ມັນກໍຫຼາຍຮ້ານນະ ຜູ້ສາວຜູ້ໃດວ່າງາມໆ ແມ່ນທຸກຄົນ. ສຸດຍອດອີ່ຫຼີ. ສຸດຍອດ ສຸດຍອດເລີຍ. ສຸດຍອດອີ່ຫຼີ. ແສງສີສຽງ ສຸດຍອດອີ່ຫຼີເນາະ. ປະດັບດິນບໍ່ເຄີຍເຫັນແບບນີ້ມາກ່ອນ. ສຸດຍອດອີ່ຫຼີ ແບບ ໂອ້ ນະທຸກຄົນ ແບບເຂົາເຈົ້າເຮັດອະລັງການແຮງແມະ ປາດໂທ້. ຖ້າກະດາມີການຫຼິ້ນນ້ຳກັນຢູ່ນີ້ອີກ ຄືບຸນປີໃໝ່ລາວນີ້ຄືຊິແຮງສຸດຍອດກວ່ານີ້. ສຸດຢູ່ແຖວໆນີ້ບໍ່ເນາະ? ໜ້າຈະສຸດຢູ່ແຖວໆນີ້ ອ້ອມນີ້. ດຽວຊິຍ່າງໄປຈອດທາງພຸ້ນອີກ. ໂອ້ ອະລັງການ ອະລັງການ ຍິ່ງໃຫຍ່ອະລັງການ. ມາແຖວນີ້ຈະສະຫງົບລົງໜ້ອຍໜຶ່ງເນາະ ເນື່ອງຈາກວ່າບໍ່ມີສຽງເພງດັງປານໃດ. ທາງຫຼັງເຮົາຍ່າງມາເມື່ອກີ້ນີ້ ປາດໂທ້. ມາທາງນີ້ກໍຈະສະຫງົບ ສະຫງົບ ສະຫງົບເນາະ ວ່າບັນຍາກາດເປັນຕາມາຍ່າງຂະໜາດເລີຍ ແຕ່ວ່າມັນຍັງມີລົດແລ່ນຢູ່ໃດ໋ ຕ້ອງໄດ້ລະວັງລົດ. ກໍຈະເປັນຮ້ານເປັນອີ່ຫຍັງແບບນີ້ ແຖວນີ້ຈະເປັນຮ້ານອາຫານແບບສະຫງົບໆ ງຽບໆ ໜ້ອຍໜຶ່ງນະ ເປີດເພງເບົາໆ ອີ່ຫຍັງປະມານນັ້ນ. ເບິ່ງກຸ້ງ ມີນວດນະ ເຂົາເຈົ້າວ່າບໍ່ໃຫ້ຢຸດ. ເຊເວັ່ນອີເລເວັ່ນ ຈະສິ້ນສຸດຢູ່ນີ້ເນາະ ໃນທາງໜ້າຈະເປັນປ້າຍຈຸດສິ້ນສຸດ ຈຸດສິ້ນສຸດ. ແຖວນີ້ກໍຈະມີຄົນມານັ່ງກິນເຂົ້າແບບສຽງບໍ່ດັງປານໃດ ກໍຈະສະຫງົບໆເນາະ ແລ້ວກໍມີນວດມີຫຍັງເຕັມໄປໝົດເລີຍແຖວນີ້. ມື້ກີ້ນີ້ຫົວໃຈຈົນຊິວາຍ ມື້ກີ້ນີ້ຫົວໃຈຈົນຊິວາຍ ຫົວໃຈຈົນຊິວາຍ ສຽງກໍດັງ ຜູ້ສາວງາມໆເຕັມໄປໝົດເລີຍນະ. ວ້າ ເຄີຍເຫັນຢູ່ໃສມາກ່ອນເປັນແບບນີ້? ອອກມານີ້ມັນຄົນລະອັນນັ້ນກັນເລີຍ ຄົນລະຟີລກັນເລີຍ. ໂອເຄເນາະ ເຮົາມາສິ້ນສຸດຢູ່ບ່ອນນີ້. ກໍຈະປະມານນີ້ໄດ໋ທຸກຄົນ ໃຫ້ເບິ່ງຄ່າວໆເນາະ ສຳລັບ Nguyen Viet Walking Street ບໍ່ຮູ້ວ່າປາດິນອ່ານຊື່ຖືກຫຼືບໍ່ເນາະທຸກຄົນ. ກໍ ໂອ້ ຖ້າຜູ້ໃດມາ ປາດິນຄິດວ່າມັກບໍ່ມັກກໍຕ້ອງມາຍ່າງເບິ່ງແຫຼະ. ອາດຈະເປັນເນື່ອງຈາກວ່າ ເພາະວ່າປາດິນຫັ້ນບໍ່ຄ່ອຍໄດ້ອັນ ເຮົາບໍ່ຄ່ອຍໄດ້ມາເລາະມາທ່ຽວອັນສະຖານທີ່ລັກສະນະແບບນີ້ປານໃດລະ ພໍໄດ້ມາເຫັນມັນກໍເລີຍວ່າແບບແປກຫູແປກຕາຂະໜາດຫັ້ນນະ. ກໍມາເລາະມາທ່ຽວກັນໄດ້ເນາະທຸກຄົນ ໂຮຈິມິນຊິຕີ ປາດິນຄິດວ່າໜ້າສົນໃຈໄດ໋ເມືອງນີ້ນະ ມີຫຍັງທີ່ແບບຕື່ນຕາຕື່ນໃຈຫັ້ນນະ. ແລ້ວກໍຈະວ່າຈັ່ງໃດອະ ຮູ້ສຶກວ່າປາດິນມາທ່ຽວຮູ້ສຶກວ່າສະບາຍໆ ເພາະວ່າລົດຫຼາຍບໍ່ ລົດກໍຫຼາຍ ແຕ່ວ່າບໍ່ໄດ້ຕິດ ແບບບໍ່ໄດ້ຕິດ ແລ້ວກໍການເດີນທອກເດີນທາງອີ່ຫຍັງກໍສະດວກສະບາຍ ເພາະວ່າເຂົາເຈົ້າມີແກັບ ບໍ່ຮູ້ວ່າປາດິນໃຊ້ແກັບໃນການເອີ້ນລົດໄປຫັ້ນມານີ້ຊີ້ນະເນາະ ມັນກໍງ່າຍ ແລ້ວກໍໄປບ່ອນຫັ້ນບ່ອນນີ້ມັນກໍຄືວ່າໄວແດ່ຊີ້ນະ. ກໍປະມານນີ້ເນາະ ດຽວເຮົາຈະຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເດີ. ທັງໝົດນີ້ກໍຄືບັນຍາກາດຢູ່ທີ່ Walking Street ຢູ່ທີ່ໄຊງ່ອນ ໂຮຈິມິນຊິຕີ ປະເທດຫວຽດນາມເນາະທຸກຄົນ. ອາຫານກໍມີຫຼາກຫຼາຍ ກຸ້ງໂຕໃດບັກໃຫຍ່ໆ. ກໍຈົບໄວ້ແຕ່ພຽງເທົ່ານີ້ ໄວ້ໄປພົບກັນວິດີໂອຕໍ່ໄປເດີ. ສຳລັບວິດີໂອນີ້ ສະບາຍດີ.